ທ່ານຜູ້ຊົມທີ່ເຄົາລົບ, ໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທຸກຍາກ ໄດ້ເປີດກອງປະຊຸມສຳມະນາຜົນການຈັດຕັ້ງປະຕິບັດກິດຈະກຳຂອງໂຄງການຢູ່ສາມແຂວງພາກໃຕ້. ໃນວັນທີ 27 ຕຸລາ 2016 ໂຄງການປັບປຸງຊີວິດການເປັນຢູ່ປະຊາຊົນຜູ້ທຸກຍາກ ໄດ້ເປີດກອງປະຊຸມສຳມະນາຜົນການຈັດຕັ້ງປະຕິບັດກິດຈະກຳຂອງໂຄງການຢູ່ສາມແຂວງພາກໃຕ້ ທີ່ໂຮງແຮມຈຳປາສັກແກວນ ເມືອງປາກເຊ ແຂວງຈຳປາສັກ ໂດຍການເປັນປະທານຮ່ວມຂອງທ່ານນາງ ເຣໂຊ ຈໍລີ ເລຂາເອກສະຖານທູດອົດສະຕາລີປະຈຳລາວ ແລະ ທ່ານ ປະສົງ ວົງຄຳຈັນ ຫົວໜ້າກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໃຫ້ກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້ ມີທ່ານ ຢາງກູ ຢາງລືໄຊ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມຂັ້ນແຂວງ, ຕາງໜ້າຈາກຫ້ອງການຂັ້ນເມືອງ, ຈາກບັນດາກະຊວງຕ່າງໆຂັ້ນສູນກາງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້ໄດ້ນຳສະເໜີລາຍງານຜົນການຈັດຕັ້ງປະຕິບັດຂອງໂຄງການປະຈຳສາມແຂວງພາກໃຕ້ຄື ແຂວງສະຫວັນນະເຂດ, ຈຳປາສັກ ແລະ ສາລະວັນ, ພ້ອມທັງນຳສະເໜີແຜນວຽກຂອງໂຄງການທີ່ຈະປະຕິບັດໃນຕໍ່ໜ້າ. ພ້ອມດຽວກັນນີ້ ຍັງໄດ້ມີການທົບທວນຄືນວຽກງານຂອງໂຄງການທີ່ໄດ້ຈັດຕັ້ງປະຕິບັດຜ່ານມາ ແລະ ພ້ອມກັນປຶກສາຫາລືໃນການວາງແຜນວຽກງານຕ່າງໆ. ໂຄງການດັ່ງກ່າວແມ່ນໄດ້ເລີ່ມຈັດຕັ້ງປະຕິບັດໃນປີ 2014 ແລະ ສິ້ນສຸດສັນຍາໃນເດືອນສິງຫາປີ 2017 ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງໂຄງການດຳເນີນຕໍ່ໄປຢ່າງມີປະສິດທິຜົນ, ກະຊວງແຮງງານ ແລະ ສະຫວັດດີການສັງຄົມ ເຊິ່ງຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍສົມທົບກັບພະແນກແຮງງານ ແລະ ສະຫວັດດີການສັງຄົມຂັ້ນແຂວງ ພ້ອມດ້ວຍອຳນາດການປົກຄອງທ້ອງຖິ່ນ ຈະໄດ້ສືບຕໍ່ວຽກງານຂອງໂຄງການດັ່ງກ່າວ ພາຍຫຼັງທີ່ສິ້ນສຸດສັນຍາ ເພື່ອໃຫ້ສຳເລັດຕາມຄາດໝາຍທີ່ວາງໄວ້, ໂດຍສະເພາະແມ່ນສູ້ຊົນເຮັດໃຫ້ປະຊາຊົນຜູ້ທີ່ທຸກຍາກໃນເຂດຊົນນະບົດ ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາພາຍໃນປີ 2020 ຕາມແນວທາງນະໂຍບາຍຂອງພັກລັດຖະບານ.